ສະບາຍດີ ສະບາຍດີທ່ານຜູ້ຊົມເນາະ. ພີ່ນ້ອງເອີຍ ພາບບັນຍາກາດນີ້ ບ່າວບຸນນຳຈະພາທຸກຄົນມາອັບເດດເບິ່ງເຮືອນຂອງພີ່ນ້ອງເຜົ່າຕອງເຫຼືອງເຮົາເນາະ ຮອດຂັ້ນຕອນໃດກັນແລ້ວ ພີ່ນ້ອງເອີຍເນາະ. ນີ້ ມື້ວານນີ້ກໍອັບເດດເບິ່ງກັນແລ້ວເນາະ, ມື້ນີ້ກໍມາເສີມ. ອັນນີ້ເປັນຕົວຢ່າງພີ່ນ້ອງເນາະ, ເພາະວ່າທຸກຢ່າງນີ້ເຂົາຈະເຮັດແລ້ວກໍໃຫ້ບ່າວບຸນນຳເບິ່ງວ່າມັນໂອເຄບໍ່ເນາະ. ບ່າວບຸນນຳກໍໂອເຄແລ້ວເນາະ, ເຮັດສ່ຳນັ້ນເນາະ ຖືວ່າງາມແລ້ວພີ່ນ້ອງເອີຍ. ເຮັດລູກຕິ່ງເນາະ, ຫຼັງນີ້ກໍເລີ່ມກົບໄມ້ ເລີ່ມກົບໄມ້ ເລີ່ມອີ່ຫຍັງຕ່າງ ເພາະວ່າໃກ້ຊິເຂົ້າສົງການແລ້ວພີ່ນ້ອງເນາະ, ໃກ້ຊິເຂົ້າສົງການແລ້ວ. ກໍເລີຍວ່າຈະໃຫ້ມັນແລ້ວສົມບູນແບບຫຼັງໜຶ່ງພີ່ນ້ອງ, ກາຍນັ້ນກະຈະປະໄວ້ເນາະ, ແລ້ວສົງການແລ້ວຊິມາບຸກຕໍ່ພີ່ນ້ອງເອີຍ. ແຕ່ວ່າ ໂອ້ ໂຮມຮ່າງງາມພີ່ນ້ອງເນາະ. ພຸ້ນນະ ມຸງຫຼັງຄາ ໂອ້ ງາມແທ້ໆພີ່ນ້ອງ ສຸດຍອດ. ອັນນີ້ນີ້ຈະໄດ້ເຈາະໄດ໋ພີ່ນ້ອງເນາະ, ເພາະໄດ້ຈະເຈາະໃສ່ວົງກົບໃສ່ອີ່ຫຍັງຕ່າງໃຫ້ມັນງາມ. ເພາະຫຼາຍທ່ານ ເອົ້າ ຍັງຄືບໍ່ມີວົງກົບອີ່ຫຍັງຕ່າງເນາະ. ກໍຖືວ່າສຸດຍອດລະ ເພາະວ່າຈະມີບານປະຕູ ມີອີ່ຫຍັງຕ່າງໝົດເດ້ພີ່ນ້ອງເນາະ. ຕອນນີ້ເພິ່ນເອົາຂຶ້ນມາແລ້ວກໍຊິຕໍ່ຂອບຫຼ່ຽມອີ່ຫຍັງຕ່າງ. ອັນນີ້ເປັນເຮືອນຄົວເນາະ, ແທ້ຈິງແລ້ວບໍ່ໄດ້ສູງປານໃດພີ່ນ້ອງເອີຍເນາະ, ພໍດີເຮົາຍ່າງເດີ. ບ່າວບຸນນຳແມັດ 60 ເນາະ, ບ່າວບຸນນຳແມັດ 60 ຍ່າງລອດພໍດີເລີຍພີ່ນ້ອງເນາະ, ລອດພໍດີເລີຍ. ໂອ້ ພໍດີຍັງ ນີ້ພີ່ນ້ອງເອີຍ ດຽວເບິ່ງເດີ ນິ້ວ ສອງນິ້ວ ສຳວ່າສູງໂພດເນາະ. ເຮົາເບິ່ງທາງນີ້ມັນຈຶ່ງແຈ້ງເນາະ. ນີ້ ອັນນີ້ຍື່ນແທ້ໆເລີຍພີ່ນ້ອງ, ຍື່ນໃສ່ເກີບອີແຕະເນາະ, ອີແຕະ ພໍດີນິ້ວໜຶ່ງພີ່ນ້ອງເນາະ. ກະຖືວ່າໂອເຄແລ້ວລະເນາະ, ກະຖືວ່າບໍ່ສູງບໍ່ຕ່ຳແຫຼະພີ່ນ້ອງ, ພໍຍ່າງລອດໄດ້ເນາະ. ກະທາງລຸ່ມນີ້ເຮົາຄິດໄລ່ວ່າໃຫ້ຜູ້ເຖົ້າຜູ້ແກ່ຫຼິ້ນໄດ້ພີ່ນ້ອງເນາະ. ເພາະຕໍ່ໄປຫັ້ນນະ ຄັນເພິ່ນຢາກຢູ່ກ້ອງລ່າງ ເຮົາກໍຈະໃຫ້ເພິ່ນຢູ່ກ້ອງລ່າງ, ຜູ້ໃດຢາກຢູ່ເທິງກໍຢູ່ເທິງພີ່ນ້ອງເນາະ. ເພາະວ່າອັນນີ້ນີ້ ອັນນີ້ເປັນເຕົາເນາະ, ອັນນີ້ຈະໄດ້ຕໍ່ຕື່ມອີກພີ່ນ້ອງເດີ. ເສົາກຳລັງບັກ ກຳລັງມາອີ່ຫຍັງຕ່າງເນາະ. ນີ້ ຊີ້ແຫຼະ. ໄປ ເຮົາຊິພາກັນຂຶ້ນເບິ່ງກ່ອນ. ໂອ້ ໄມ້ກໍມີລາຍງາມເດ້. ນີ້ ອັນນີ້ຖືວ່າບໍ່ສົມບູນແບບເທື່ອເດີພີ່ນ້ອງເນາະ, ກຳລັງຫາກະກຽມກັນ. ອັນນີ້ເປັນລູກຕິ່ງເນາະ, ຖືວ່າບໍ່ໄດ້ຕອກຫຍັງເທື່ອ, ເພິ່ນເອົາມາໃສ່ໃຫ້ບ່າວບຸນນຳເບິ່ງວ່າ ກວດສອບເບິ່ງວ່າງາມບໍ່ ໂອເຄບໍ່, ແລ້ວເພິ່ນກໍຊິອອກມາກົບຫຼ່ຽມເນາະ, ບໍ່ໃຫ້ມັນມີຫຼ່ຽມ ເພາະໃຫ້ເດັກນ້ອຍເດ້, ເພາະຈະອ້ອມໝົດເດ້ພີ່ນ້ອງ, ກັນເດັກນ້ອຍເນາະ, ບໍ່ໃຫ້ເດັກນ້ອຍຕົກ ບໍ່ໃຫ້ຫຍັງຕ່າງ. ນີ້ ໄປ ຂຶ້ນໄປສຳຫຼວດເບິ່ງກັນ. ອັນນີ້ກໍເປັນໄມ້ປັນລົມປັນຊາຍເນາະ, ເພິ່ນໄປກົບແລ້ວກໍແລ່ນຫ້ອງເປັນຮຽບຮ້ອຍແລ້ວເນາະ. ໄປເບິ່ງກັນ. ເອີຍ ໂອ້ ສວຍງາມພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງ ຄວາມສຸດຍອດເລີຍນີ້. ອັນນີ້ກໍຖືວ່າບໍ່ໄດ້ຕອກເທື່ອເດ້ພີ່ນ້ອງເອີຍເນາະ, ຍັງຊິມາກົບຫຼ່ຽມກົບອີ່ຫຍັງອອກ. ຄວາມງາມບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ. ຫອມເນື້ອໄມ້ພີ່ນ້ອງເອີຍເນາະ, ຫອມເນື້ອໄມ້ ສຸດຍອດ. ອັນນີ້ກະຖືວ່າເຂົາເຈົ້າກະກົບເປັນລະອຽດເນາະ, ກົບສວຍງາມ ກົບລະອຽດພຸ້ນນະພີ່ນ້ອງ. ໂອ້ຍ ຢາກໃຫ້ທຸກຄົນມານັ່ງສຳຜັດເບິ່ງເດ້ພີ່ນ້ອງເອີຍ. ສະບາຍ ເຢັນສະບາຍພີ່ນ້ອງພຸ້ນນະ. ງາມເນາະ, ໄມ້ກະເປັນໂຄງສ້າງໄມ້ທີ່ວ່າຖາວອນເນາະພີ່ນ້ອງເນາະ. ເສັ້ນຂົນນີ້ກະຊິວ່າກຸ້ມແລ້ວພີ່ນ້ອງເອີຍ. ຕໍ່ໄປກະຊິແມ່ນຫຍ້າໝົດ, ຄັນວ່າຢາກໄດ້ສັງກະສີ ຫາເຂົາຂຸດຄົ້ນເອົາອີກເລີຍພີ່ນ້ອງເນາະ, ສັງກະສີ ຫຼື ຫາກະເບື້ອງ ຫາເຂົາເຈົ້າຂຸດຄົ້ນເອົາໃນຕໍ່ໄປ. ເພາະສ່ຳນີ້ບ່າວບຸນນຳກໍສູ້ຊົນໄດ້ສ່ຳນີ້ແລ້ວ ກໍຖືວ່າບ່າວບຸນນຳກໍພູມໃຈແລ້ວພີ່ນ້ອງເອີຍເນາະ. FC ຊ່ວຍເຫຼືອກັນມາຈົນເຖິງຂະໜາດນີ້ພີ່ນ້ອງເອີຍເນາະ, ກໍຕ້ອງພູມໃຈ. ອັນນີ້ຈະເປັນຂຶ້ນຫ້ອງນອນພີ່ນ້ອງເອີຍເນາະ, ຂຶ້ນຫ້ອງນອນ. ອັນນີ້ກໍຊິເປັນບ່ອນເຈາະ ເປັນປ່ອງອຽມເນາະ, ເພິ່ນກໍຊິເຈາະແລ້ວກໍເອົາປ່ອງອຽມໃສ່ອີ່ຫຍັງຕ່າງເນາະ. ງາມພີ່ນ້ອງເອີຍ. ໂອ້ ທາງເທິງນີ້ຈຸພີເລີຍເນາະ. ກໍດີເນາະ, ຄັນວ່າເຮັດ ເອີ້ນບໍ່ເໝາະເນາະພີ່ນ້ອງເນາະ, ເພາະວ່າຄັນເຮັດອັນເຮືອນໄປທາງເທິງມັນບໍ່ຄືເນາະ. ໄດ້ລະ ຖືກຕ້ອງແລ້ວແຫຼະ. ເຮົາປິ່ນໄປທາງຫ້ອງນ້ຳພຸ້ນ ທາງລຸ່ມພຸ້ນນະເນາະ. ທາງນັ້ນກໍເລີ່ມປູລະ. ຫອມພີ່ນ້ອງເອີຍ ຫອມໄມ້ ຫອມເນື້ອໄມ້ເນາະ. ອັນນີ້ກໍແມ່ນ ຕໍ່ພາກທີສອງລົງມາແນວນີ້ພີ່ນ້ອງເອີຍເນາະ. ອໍ ພາກທີສອງ ອັນນີ້ກໍແມ່ນຕີລູກຕິ່ງມານີ້ ນີ້ຕີລູກຕິ່ງມານີ້ ຂັ້ນໄດນີ້ລົງ ໂອ້ ໜ້າຈະແມ່ນລົງຂັ້ນໄດທາງນີ້ ແລະທາງນີ້ຕີມານີ້ ອັນນີ້ກໍຈະແມ່ນລົງເຮືອນຄົວເນາະ ເຮືອນຄົວແມ່ນອັນນີ້ ນີ້ ເຮືອນຄົວຢູ່ນີ້ເດ້. ໂອ້ ພີ່ນ້ອງ ສຸດຍອດເລີຍ ຄວາມງາມເນາະ ລາຍຊ່ອງ ຝາແມ່ເຮ້ຍ. ໂອ້ ຄັກໆໆໆໆ ພີ່ນ້ອງເອີຍ. ນີ້ຫຼັງທີໜຶ່ງ ກໍຖືວ່າສຸດຍອດລະເນາະ ໃກ້ຈະສົມບູນລະ. ຫຼັງທີໜຶ່ງ ຫຼັງທີໜຶ່ງຖືວ່າປູແປນໝົດລະພີ່ນ້ອງເອີຍເນາະ ປູແປນກັນໝົດລະ. ຫຼັງທີສອງ ໄປເບິ່ງຫຼັງທີສອງຕໍ່ບາດນີ້. ຫຼັງທີສອງກໍຈະປະມານນີ້ພີ່ນ້ອງເອີຍເນາະ ໄດ້ຕໍ່ເສຍຕໍ່ຫຍັງອອກມາໝົດລະ ແລ້ວກໍປູໄມ້ເປັນທີ່ຮຽບຮ້ອຍ. ຫຍ້ານີ້ກໍມຸງທີ່ດີງາມພີ່ນ້ອງເອີຍເນາະ. ນີ້ແມ່ນຂັ້ນໄດຂຶ້ນໄປທາງນັ້ນທາງນີ້ເດ້ນີ້ເນາະ ເບິ່ງນີ້ ຕ້ອງແມ່ນແທ້ ຂັ້ນໄດຕ້ອງໄປໃສ່ກັນຊະນີ້. ໂອ້ໂທ້ ພີ່ນ້ອງເອີຍ ດີໃຈ ດີໃຈເນາະ. ໂອ້ ມີເພງພີ່ນ້ອງເອີຍ. ຕອນນີ້ເພງເຂົາເຈົ້າກໍກາຍໄປແລ້ວເນາະ. ອັນນີ້ເປັນເຮືອນຫຼັງທີໜຶ່ງພີ່ນ້ອງເອີຍ. ໂອ້ ເຂົາເຈົ້າສານລາຍງາມຫຼາຍເນາະ ລາຍຊ່ອງຢືນ. ພໍ່ບຸນໄທວ່າສູງຊັ້ນ ວ່າບໍ່ມັກສູງ ກະເບິ່ງຕົວຈິງເນາະພີ່ນ້ອງເນາະ. ຄ່ອຍໂອ້ຄ່ອຍລົມຫັ້ນແຫຼະ ເພາະເຮົາສ້າງມາໃຫ້ພວກເຂົາພີ່ນ້ອງເອີຍ ຕ້ອງໃຫ້ເຂົາເຂົ້າໃຈເນາະ ໃຫ້ເຂົາເຂົ້າໃຈ ແລ້ວກະໃຫ້ເຂົາຍອມຮັບໃຫ້ໄດ້. ຖ້າວ່າບໍ່ຍອມຮັບໃນສິ່ງທີ່ເຮົາສ້າງ ແລ້ວກະຈຳເປັນເດ້ພີ່ນ້ອງເອີຍເນາະ ເພາະເຮົາກະເຮັດສຸດທີ່ແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ແມ່ນຫຼັງນີ້ພີ່ນ້ອງເອີຍ ງາມຫຼາຍເນາະ. ໂອ້ ງາມແທ້ໆ ພີ່ນ້ອງແມ ທາງນີ້ນະ. ໂອ້ໂທ້ ໄປ ໄປເບິ່ງທາງນີ້ກ່ອນ ການຄືບໜ້າຂອງແຕ່ລະວັນຂອງນາຍຊ່າງ. ໄມ້ກໍງາມໆ ພີ່ນ້ອງເອີຍເນາະ. ກົບລະອຽດດີດັກຄັກແນ່ເດ້. ນີ້ເສໜ້າ ໃສ່ລະ ສີໜ້າບໍເນາະ. ນີ້ ລົດໄກເຮົາກະ ໂອ້ ຍ້າຍມື້ນັ້ນບໍ່ ແຮງງານບໍ່ພໍພີ່ນ້ອງເອີຍ. ໂອ້ຍ ລົດໄປໄຖສວນມາຮອດແລ້ວພີ່ນ້ອງເອີຍ. ພຸ້ນ ໄຖສວນເພິ່ນມາຮອດແລ້ວ. ຫຼັງນີ້ກໍງາມໆ ພີ່ນ້ອງເອີຍ ງາມໝົດສູ່ຫຼັງເນາະພີ່ນ້ອງ ເທົ່າໆກັນຫັ້ນລະເນາະ. ຊ່າງລຸ້ນດຽວກັນ ຖືວ່າງາມຫຼາຍ. ໂອ້ ລົດຟອດມາແລ້ວເນີ. ວ່າເລື່ອງໄຖສວນພີ່ນ້ອງເອີຍເນາະ. ວ່າເລື່ອງໄຖສວນກ່ອນ ບາດນີ້ ວຽກກໍຫຼາຍຢ່າງ ວຽກກໍໄດ້. ໂອ້ ນາງເອກຂ້ອຍເຮັດຫຍັງ? ບໍ່ໄດ້ເຮັດຫຍັງ ລ້າງໜ້າແລ້ວ. ລ້າງໜ້າແລ້ວ. ເອີ ແລ້ວຄຣີມຕົວເຮົາໃຊ້ວານນີ້ໃຊ້ເດີ ງາມເດີ ໃຊ້ບາງໆເດີ ສະຫຼາຍເດີ. ເຫັນບໍ່ ອີຕິກໄປເບິ່ງແມ່ ງາມໆ. ນ້ອງຊື້ ນ້ອງບໍ່ໄດ້ໃຊ້ເທື່ອ ອ້າຍເບິ່ງແລ້ວ ບໍ່ແມ່ນຄຣີມອ້າຍເທື່ອ. ຈະໄດ້ອ້າຍ ເອີ ກິນເຂົ້າແລ້ວເນີ. ຮະ? ຖືວ່າເຈົ້າຂອງລົດຟອດເພິ່ນກໍມາຮອດມາເຖິງ ແລ້ວກໍບອກທິດທາງໝົດແລ້ວພີ່ນ້ອງເອີຍເນາະ. ຈັກໜ້ອຍກໍຊິໄດ້ໄປເບິ່ງກັນພຸ້ນແຫຼະພີ່ນ້ອງເອີຍ. ກິນເຂົ້າກິນນ້ຳກ່ອນ ເພາະວ່າຫຼາຍວຽກເດ້ມື້ນີ້ເນາະພີ່ນ້ອງເນາະ. ແຕ່ລະມື້ແຕ່ລະວັນພີ່ນ້ອງເອີຍ. ອັນນີ້ກໍຖືວ່າກິນຢາເປັນທີ່ຮຽບຮ້ອຍລະ. ເຫັນລູກ ເຫັນລູກແລ້ວຄືວ່າເປັນຕົວໄອວະ. ເລີ່ມແຂງແຮງແລ້ວ ເລີ່ມມີສີມີສັນແລ້ວ. ເລີ່ມບໍ່ໄອແລ້ວ. ຢ່າສູບຢາເດີບັດນີ້ເດີ. ເນີ ຍັງສູບຢາຢູ່. ອ້າວ ບໍ່ສູບແມ່ ບໍ່ສູບ ບໍ່ສູບ ບໍ່ດີ ບໍ່ເອົາແນວນັ້ນນະ. ບໍ່ສູບເອົາເດີ. ບໍ່ສູບເອົາລູກ. ອັນ ຢາກກິນເຂົ້າກໍກິນເຂົ້າ ຢາກກິນນ້ຳກໍກິນນ້ຳ. ບໍ່ສູບລະຢາ ເຮົາສູບຈົນແຕ່ນ້ອຍຈົນຊ່ຳນີ້ ມັນຊິຕາຍຍ້ອນສູບຢາແຫຼະ. ມັນກິນຢາໃສ່ແລ້ວກໍດີແລ້ວບັດນີ້ເດີ. ກິນຢານີ້ກໍເຊົາດີແລ້ວຫວາ. ອ້າວ ພີ່ນ້ອງເອີຍ ພຸ້ນນະ ຍ່າເພິ່ນກໍກຳລັງຂົນມາເນາະ ກຳລັງຂົນຫຍ້າມາ. ໂອ້ ໂທ້ ພຸ້ນເນາະ ຂົນຫຍ້າມາແລ້ວ. ໂອ້ ຮອດຫັ້ນເນາະ ເພາະວ່າເພິ່ນຊິໄດ້ມາມຸງຫຼັງນີ້ບໍ ພີ່ນ້ອງເອີຍ. ປ້າ ເຮືອນແຕ່ລະຫຼັງບັກງາມ ພີ່ນ້ອງເອີຍ ສຸດຍອດກັນເລີຍເນາະ. ຖືວ່າແນວນັ້ນແຫຼະ ພີ່ນ້ອງເນາະ ຖືວ່າການອັບເດດເຮືອນເນາະ ໃນແຕ່ລະໄລຍະ ແຕ່ລະມື້ ບ່າວບຸນນຳກໍຊິພະຍາຍາມເອົາລົງໃຫ້ທຸກຄົນໄດ້ເບິ່ງແບບບໍ່ຂາດສາຍ ພີ່ນ້ອງ. ສອງສາມຫ້ອງເນາະ ເປັນຄລິບທີ່ວ່າທັນເຫດການເດີ ພີ່ນ້ອງເດີເນາະ. ສ່ວນຊ່ອງໃຫຍ່ນັ້ນກໍເປັນການທີ່ເຄື່ອນໄຫວ ພີ່ນ້ອງເອີຍ. ເຖິງວ່າຈະເປັນຄລິບເກົ່າຄລິບຫຼັງ ກໍຂໍໃຫ້ເບິ່ງເປັນກຳລັງໃຈໃຫ້ບ່າວບຸນນຳດ້ວຍ ພີ່ນ້ອງເນາະ. ເພາະວ່າກວ່າຈະໄດ້ໄປຖ່າຍ ກວ່າຈະໄດ້ໄປຮອດ ພີ່ນ້ອງເອີຍ ປ່າເລິກມັນກໍໄກໆ ພີ່ນ້ອງເນາະ. ຈັ່ງຊັ້ນແຫຼະ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ຢ່າຫຼົງໜ້າຢ່າຫຼົງຫຼັງເດີ ພີ່ນ້ອງເດີ. ເຂົ້າໃຈບ່າວບຸນນຳເດີ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.